ນີ້ອັດສາມນີ້ຄ່ະ ມາແລ້ວ. Happy birthday to you. ອ້າວ ເຈົ້າຄືມາ Happy birthday to you. ເຈົ້າມາຕອນໃດ? Happy birthday, happy birthday. ອີເພິ່ງ ມາຕອນໃດ? ບໍ່ບອກ. Everyone, everything, think about today, tonight. Hello ກາບທັກທາຍສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນ ຍິນດີຕ້ອນຮັບ ກັບຊ່ອງສາວນ້ອຍ ຊ່ອງສາວນ້ອຍຈ້າ. ມື້ນີ້ກໍຍັງຢູ່ບ້ານເຈ້ຂາວອີກພີ່ນ້ອງ. ຝົນຕົກຄຶ້ມຄັກຄຶ້ມຝົນຕັ້ງແຕ່ເມື່ອຄືນນີ້. ທຳອິດຫັ້ນ ສາວນ້ອຍວ່າຊິເມືອມື້ອື່ນເນາະທຸກຄົນ ແລ້ວກໍວ່າມື້ນີ້ຫັ້ນວ່າຊິໄປຫາອາລິຕາກັບສາວພອນ. ມື້ນີ້ເນາະ ທີ 29 ເນາະ ພໍດີຝົນຕົກລັດທາງກ່ອນເນາະພີ່ນ້ອງ ສາວນ້ອຍກໍເລີຍບໍ່ໄດ້ໄປໃສກັບເຈ້ຂາວ ກໍຖ້າເມືອມື້ອື່ນເນາະ ວັນທີ 30 ເພາະວ່າສາວນ້ອຍກໍມາຕັ້ງແຕ່ວັນທີ 25 24 ແລ້ວເວີຍ 24 25 26 27 28 29 ໂອ້ ຫົກມື້ແລງນີ້ເນາະທຸກຄົນ ເກືອບອາທິດໜຶ່ງ. ຫ້າຄືນຫົກມື້ ຫົກມື້ ຫ້າຄືນຫົກມື້ເນາະທຸກຄົນ. ກໍຄືວ່າຊິໄປນອນກັບອາລິຕາຫັ້ນແຫຼະມື້ນີ້ ແຕ່ວ່າຝົນມັນຕົກເນາະ ບໍ່ໄດ້ໄປ. ແຕ່ວ່າອາລິຕາຫັ້ນຊິເຂົ້າມາຫາສາວນ້ອຍເນາະທຸກຄົນ ເພິ່ນຊິເຂົ້າມານອນເຊໂນ ນອນເຮືອນອາລິດນີ້ແຫຼະ ຟັງເບິ່ງເພິ່ນວ່າ ເພາະວ່າສາວນ້ອຍຊິກັບບ້ານແລ້ວເດ້ ເພິ່ນກໍເລີຍເຂົ້າມາຫຼິ້ນນຳເນາະພີ່ນ້ອງ. ຕອນນີ້ເພິ່ນຮອດໃສແລ້ວ ນາງວ່ານາງຊິຮອດ ໃກ້ຊິຮອດເຊໂນແລ້ວເນາະ. ຝົນຕົກພີ່ນ້ອງ ເພິ່ນວ່າຮອດເຊໂນແລ້ວ ຊິລົງຮ້ານເຈ້ຂາວ ເຫັນບໍ່ ຈັກໜ້ອຍອາລິຕາຊິລົງມານີ້ເນາະທຸກຄົນ. ຝົນແຮງເນາະ ມັນວົນໆແດ່ໜ້ອຍໜຶ່ງເດີພີ່ນ້ອງ. ຍັງໂລດ ສາວນ້ອຍກໍເລີຍໄປຊື້ອັນນີ້ມາກິນຈ້າ ແມງກີ້ ນີ້ຂອງໂປດ ຂອງໂປດ ຜູ້ໃດມັກສາວນ້ອຍກໍຊື້ມາຈີບເດີ ຊາໄຕ້ຫວັນກັບຊາຂຽວ ກິນທຸກມື້ກໍໄດ້ເນາະພີ່ນ້ອງ. ກະນັ່ງຫຼິ້ນກັບເຈ້ຂາວເນາະ ເມົາມອຍ ກຳລັງກິນເຂົ້າອີ່ມມື້ໜຶ່ງນີ້ ເຈ້ຂາວເພິ່ນເຮັດແກງເຫັດສູ່ກິນເນາະພີ່ນ້ອງ. ແກງເຫັດບົດ ຖາມວ່າເຈ້ຂາວບໍ່ຢາກເນາະ ເພິ່ນຊິຊື້ມາໃຫ້ ເພິ່ນວ່າເພິ່ນບໍ່ກິນ ເພິ່ນວ່າເພິ່ນຢາກກິນກາເຟ. ບໍ່ ກາເຟກໍບໍ່ກິນ ກິນມັນໜັກປານໃດ. ຕອນນີ້ກໍ 5 ໂມງແລ້ວພີ່ນ້ອງ ຄ່ຳແລ້ວເດ້ນີ້. ຊ່ວງນີ້ສອງສາມມື້ມານີ້ເຈ້ຂາວຂາຍບໍ່ຄ່ອຍໄດ້ປານໃດເນາະພີ່ນ້ອງ. ມື້ນີ້ແຖມມາຝົນຕົກອີກ. ຜູ້ໃດເດ້ມາເນາະ ມາແຕ່ໃສອັນເອື້ອຍ? ພີ່ນ້ອງ ຕອນນີ້ຄົນອັນນັ້ນ ຫຍັງວ່າເຂົາເອີ້ນ ປະເທດຫຍັງນໍ? ປະເທດ ໄປໃສເດ້ເອື້ອຍ? ເອົາຫຍັງແດ່? ກິນເຂົ້າປຽກເຝີບໍ່? ເຂົ້າປຽກເນາະ. ໂອ້ ເອື້ອຍມາແຕ່ໃສນີ້? ໂອ້ ສະເໝາະ ມາແຕ່ນາຈານເນາະ. ເອງມາແຕ່ນາຈານເດີ. ມາແຕ່ວ່ານາຈານບໍ່ເຮີ້ຍ? ແມ່ນເຮີ້ຍ. ໜາວອີ່ຫຼີເຮີ້ຍ ມານ້ຳບໍ່ໄດ້ອາບຫ້າມື້ແລ້ວ. ຢ່າວ່າ ສີໂຕນນະເນາະ. ແມ່ນ ຜິດກັບຜົວບໍ່ເຮີ້ຍ? ບໍ່ໄດ້ຜິດ. ເອີ ບໍ່ ພໍ່ແມ່ໄລ່ໜີ. ພໍ່ແມ່ໄລ່ໜີເນາະ. ອີໂຕນ ກິນເຂົ້າກິນນ້ຳມາແລ້ວ? ຍັງ. ເອີ ພໍດີແລ້ວ ເອື້ອຍຊິຈ່າຍ ມັນການຈະກິນເດີ. ໂດຍ ອີໂຕນເນາະພີ່ນ້ອງ ຊີ້ແຫຼະ. ຂອບໃຈເດີ. ເຫັນເອື້ອຍເຫິງເລີຍ ອັນນີ້ ອີ ໜ້າສົດໃຊ່ໄໝເນຍ? ໃຊ່ແລ້ວ ໜ້າສົດ. ໄປຖ່າຍແຕ່ກັນແດດຄືກັນ. ເຈັບເຮີ້ຍ ມັນຊ້ຳ ເພິ່ນກໍຂຽວເຕັມຢູ່. ເອີ ຂຽວ ຂຽວບ່ອນນີ້ ບໍ່ຮູ້ວ່າມັນຄືຂຽວອະ. ເອົາເຂັມເດ້ເຮີ້ຍ ຈະເບິ່ງຂ້ອຍຕິ. ຂອງເຈົ້າກໍຂຽວບໍ່? ຂຽວ ເອີ ນີ້ ເຈົ້າຂຽວບ່ອນນີ້ ຂ້ອຍຂຽວບ່ອນນີ້. ນີ້ທຸກຄົນ ຄືວ່າຖືກເສັ້ນເລືອດບໍ່ເນາະ ມັນຂຽວ. ໜ້າຈະ ເຮັດ ເອັດປະເດີມແມ່. ຢາກສາຫົວ. ທຸກຄົນ ອັນນັ້ນເນາະ ສາວນ້ອຍຊິໄດ້ກັບມື້ນີ້ກັບອາລິຕາເລີຍ ເພາະວ່າອາລິຕາເພິ່ນຊິເຊີໄພຣສ໌ອ້າຍເຜິ້ງຕອນທ່ຽງຄືນເລີຍເນາະພີ່ນ້ອງ ເພາະວ່າລົດເຂົາເຈົ້າຊິອອກຫັ້ນ 8 ໂມງ ໄປຮອດປາກເຊກໍປະມານທ່ຽງຄືນ ປະມານ 1 ໂມງ ຄັນເຂົາຂັບຊ້າເນາະ. ຄັນຊ້າ ແລ້ວກໍອາລິຕາຫັ້ນກໍຊິໄປແບບເຊີໄພຣສ໌ຫຍັງກັນນີ້ແຫຼະ ຖ້າຕິດຕາມເນາະພີ່ນ້ອງ. ຕົກລົງສາວນ້ອຍກໍຊິໄດ້ກັບ ໜ້າຕາເປັນ ທຳອິດວ່າຊິໃຫ້ອາລິຕາເມືອຜູ້ດຽວກໍອີໂຕນເນາະ. ກໍຊິຖິ້ມຂ້ອຍບໍ່? ອີໂຕນຫັ້ນແຫຼະ ກໍເລີຍຊິເມືອນຳກັນເນາະພີ່ນ້ອງ. ຢາກບໍ່ຢາກກໍ ກູຂຽນມຶງຫັ້ນແຫຼະ ຄັນມຶງບໍ່ເມືອນຳກູ. ກໍຊິໄດ້ເມືອກັບອາລິຕາເນາະພີ່ນ້ອງ. ນີ້ສາວນ້ອຍກໍຕຽມເຄື່ອງຕຽມຂອງໄວ້ແຫຼະ. ທຳອິດກໍຊິເມືອໄວ້ນີ້ແຫຼະ ແຕ່ວ່າລົດເຂົາເຈົ້າອອກກ່ອນເນາະ ບໍ່ທັນ. ວ່າຊິເມືອຕອນ 4-5 ໂມງ ແຕ່ວ່າລົດເຂົາອອກກ່ອນ 4 ໂມງ ກໍເລີຍຊິໄດ້ເມືອຕອນກາງຄືນເອົາເນາະພີ່ນ້ອງ. ຂີ່ລົດກາງຄືນ ຂີ່ລົດຕຽງນອນ ຈັກແສນກໍເຮີ້ຍ? 200,000. ກໍບໍ່ແພງ ເພີ່ມຈາກລາຄາເກົ່າ 50 ພັນ. ແມ່ນ ເພາະວ່າມັນເປັນຕຽງນອນ ແລ້ວກະເຮົາໄດ້ນອນສະບາຍ ຄືຊິວ່າເຮົາເພີ່ມອີກ 50 ພັນໄດ້ນອນສະບາຍ. ເອີ ແມ່ນ ແລ້ວກໍນອນຢຽດແອວສຸດທາງເລີຍຈ້າ. ມີຫ້ອງນ້ຳໃຫ້ພ້ອມ. ຕອນນີ້ ຫ້ອງນ້ຳກໍ ໂອ້ຍ ຫ້ອງນ້ຳໂຕແຄບ. ຕອນນີ້ອາລິຕາເພິ່ນມາແວ່ກິນເຂົ້າຢູ່ຮ້ານເຈ້ຂາວກ່ອນເນາະ ແລ້ວກໍຊິພາກັນໄປຫາອາລິດບໍ? ເປີດເສັ້ນຂາຍເຄື່ອງຜູ້ບ່າວເດ້ລູກ. ຊິອອກໄປຫຼິ້ນກັບອາລິດກ່ອນເນາະ ຖ້າຮອດໂມງລົດອອກແລ້ວ ເຮົາຈັ່ງຊິເຂົ້າມາຫາເຈ້ຂາວອີກເທື່ອໜຶ່ງເນາະພີ່ນ້ອງ. ຖ້າຕິດຕາມແຫຼະ ປ້າ ຂ້ອຍຢາກມີ ເຊີໄພຊິເປັນຈັ່ງໃດເນາະ ເນາະ ປີນີ້ບໍ່ໄດ້ຢູ່ໃນເຫດການເນາະ. ເຊີໄພອາລິຕາ ເອີ ເຊີໄພເຜິ້ງວັນເກີດ. ປີກາຍນີ້ເຈ້ຂາວຫັ້ນຈະຢູ່ປາກເຊ ແຕ່ວ່າບໍ່ໄດ້ມາ ບໍ່ໄດ້ໄປ ແຕ່ວ່າຈະເຈັບທ້ອງ. ເອີ ເພິ່ນບໍ່ສະບາຍ ໂອ້ຍ ທ້ອງເສຍ ແບບວ່າເປັນອັນຫຍັງ ເຂົາເອີ້ນຫຍັງເກາະ ຖ່າຍທ້ອງ ອາຫານເປັນພິດ. ປີກາຍນີ້ຈະບໍ່ໄດ້ເຊີໄພເນາະ ແຕ່ວ່າໄປນຳກັນເນາະ. ໄປນຳກັນເຖາະ ປີກາຍນີ້ ໄປຊື້ພຸ້ນຕິ ໂຕນັ້ນ ເຊີໄພເງິນ. ບໍ່ນະ ປີກາຍນີ້ ອັນ ໄປຈັດຢູ່ຮ້ານ ແຕ່ວ່າປີກາຍນີ້ ເອີ ຢູ່ອິນດີບາ ບໍ່ ໂຊບາ. ບໍ່ ເປັນຫ້ອງ ເປັນຫ້ອງ ເປັນຫ້ອງຈ້າ. ເອີ ຈື່ແລ້ວ ຈື່ແລ້ວ. ເພາະວ່າບິກໄປຢູ່ ສະແດງວ່າປີທີ 3 ນີ້ ກູຈາກັບມຶງນີ້ ປ້າ ດົນຂະໜາດພີ່ນ້ອງ. ອ້າວ ອີແມ່ຍັງບໍ່ວ່າງ ຮອດແລ້ວວ່າ 3 ປີ. ອີແມ່ກໍຟັງນຳບາດນີ້. ບໍ່ ຮະ ສາມແຫຼະ. 3 ປີ ປີທີ 3 ປີທຳອິດຫັ້ນ ຄືໄວ ໄອ້ເພິ່ງຫັ້ນເຮັດຢູ່ 3-4 ປີແລ້ວ ເຮັດຢູ່ໂຊອິນດີບາ ແລ້ວກໍປີທີ 2 ເຮັດຢູ່ອາຫານໄອ້ສາຍຟ້າເນາະ ແລ້ວກໍປີທີ 3 ປີນີ້. ແມ່ນໆ. ເອີ ປ້າ ວັນເກີດປີທີ 3 ແຕ່ວ່າ ແມ່ນ ໄປທຸກຄົນ ດຽວອາລິຕາກັບສາວໜ້ອຍຊິ ເຮົາຊິໄປຈອງປີ້ລົດເນາະທຸກຄົນ ເພາະວ່າເຮົາຊິຂີ່ລົດຕຽງນອນຈ້າ. ນີ້ ຄັ້ງແລກທີ່ຂີ່ຕຽງນອນໄປປາກເຊ ເຄີຍຂີ່ຕຽງນອນຄັ້ງແລກ ມັນແມ່ນ ສອງສາວ ໄປວຽງຈັນ ໄປກັບອ້າຍເພິ່ງຕອນນັ້ນ. ແມ່ນ ເອີ ຂ້ອຍບໍ່ເຄີຍຂີ່ລົດກາງຄືນຕິ ແລ້ວກໍບໍ່ເຄີຍຂີ່ລົດອັນນີ້ຈັກເທື່ອເລີຍ. ເຄີຍຂີ່ຕຽງນອນຫວາ? ບໍ່. ເອີ ໃຄແຕ່ເຮົານອນນຳກັນ. ໂອເຄ ສອງຄົນ 300,000 ເນາະ. ເອີ ປາກເຊໜຶ່ງນີ້ ສອງຄົນ 300,000 ແຕ່ວ່າ ຄົນລະ 200,000. ນະ ບໍ່ຫຼຸດໃຫ້ໄດ້ບໍ່? ໃກ້ໆ ອີກໜຶ່ງເນາະ. ບໍ່ຫຼຸດອີກໜຶ່ງ. ຄົນ 199 ໄດ້ບໍ່? ໄດ້. ຫຼຸດພັນໜຶ່ງ ຫຼຸດແສນສາມບໍ່? ແສນສາມ ອີຫຍັງກໍ ມາຈອງ ເອົາບ່ອນປອດໄພເດີ. ຕອນນີ້ເຮົາຊິຈອງແລ້ວທຸກຄົນ ນີ້ເຮົາຈະຂີ່ລົດຄັນນີ້ ລົດອອກ 8 ໂມງ ເພາະວ່າອາລິຕາກັບສາວໜ້ອຍຊິກັບກ່ອນເນາະ ເພາະວ່າເຮົາຊິໄປເຊີໄພໄອ້ເຜິ້ງຕອນທ່ຽງຄືນເລີຍພີ່ນ້ອງ. ບັດລົດມາລາວຊິໂທຫາ ເພາະວ່າເບີລາວໃຫ້ແລ້ວ. ເອີ ໂອເຄ ເພາະວ່າປະມານຈັກໂມງລົດຮອດໃສແລ້ວດຽວນີ້? ອອກມາຈາກທ່າແຂກ. ຮະ? ໂອ້ຍ ນອນໜ້າຫ້ອງນ້ຳບໍ່? ໂອ້ຍ ບໍ່ ອີຫຍັງ ນອນບໍ່ຫຼັບ. ບ່ອນໃດປອດໄພ? ກາງ ປອດໄພ ຂ້າງໂຊເຟີ. ຂ້າງໂຊເຟີ. ເຢ້ ສຽບຈຸບໆ. ເອົາປະມານສ່ຳໃດ? ປະມານນີ້ ນີ້ ແຄ່ນີ້ກໍໄດ້. ຊິນັ່ງຊັ້ນເທິງ ຊິຊັ້ນລຸ່ມ? ຫ້ອງນ້ຳມັນຢູ່ໃສ? ຫ້ອງນ້ຳມັນຢູ່ລຸ່ມ. ນອນຢູ່ກາງກໍໄດ້. ເອີ ກາງ ກາງເທິງຫຼືລຸ່ມລະ? ລຸ່ມເນາະ. ໂອເຄ ດຽວເຮົາເອົາເບີອ້າຍລາວໄວ້ກ່ອນເນາະພີ່ນ້ອງ. ໄປ ບໍ່ ມີຊັ້ນລຸ່ມຊັ້ນເທິງ ສອງຊັ້ນຄືກັນບໍ່? ຊັ້ນດຽວ. ຢູ່ຫັ້ນມີຊັ້ນດຽວ. ເອີ ໄປ 8 ໂມງ 9 ໂມງແຫຼະມາ ໂທຫາ. ຢ່າລືມໂທມາເດີ. ເຢີ ທຸກຄົນ ກູຊິບອກໄອ້ເພິ່ງ ບໍ່ ອາລິຕາຫຍອກກູວ່າໄອ້ເພິ່ງ. ເຮັດຫຍອກຊື່ໆ. ບໍ່ ລາວມັກອີ່ຫຼີເລີຍ ບໍ່ລາວຍິ້ມເລີຍ. ລາວຖາມຂ້ອຍຕັ້ງແຕ່ຂ້ອຍມາຖາມທຳອິດພຸ້ນ ລາວເວົ້າວ່າ ອັນນ່າ ອີຫຍັງ ເອີ ຊິໄປເຊີໄພຣສ໌ແຟນບໍ່? ຫຍອກຊື່ ໆ. ເຂົາວ່າແມ່ນ. ເຈົ້າຄືລົງທຶນປານນະ ເຂົາກໍລັກເຂົາ ລັກແຟນ ຮັກເຂົາໃຫ້ໄດ້ຊະ. ຕອນນີ້ເຮົາກໍຈອງລົດໄປແລ້ວເນາະທຸກຄົນ. ດຽວອ້າຍລາວຊິໂທໃສ່ ບັດຮອດລົດ ບັດລົດເຂົ້າມາເນາະ. ນ້ອງຊ້ຳບໍ່ຈັກ. ໂອເຄປະ ດຽວເຮົາຊິມານັ່ງ ແລ້ວກໍເຮົາຊິໄປຫຼິ້ນກັບອາລິດກ່ອນເນາະພີ່ນ້ອງ. ສາມລົດ ສາມລົດມາ. ວ່າຊິໄປໃສກ່ອນ? ຕໍ່ເຂົາອີກນະຮະ. ສອງຄົນ 300,000 ເຂົາວ່າ ລາວວ່າບໍ່ໄດ້ ບໍ່ໄດ້. ເຂົາຫຼຸດໃຫ້ແຕ່ຄົນລະ 199. ຈ້າ ບໍ່ຕ້ອງໄປຫຼຸດດອກຈ້າ. ຜູ້ບ່າວອີກນະຮະ ຜູ້ບ່າວຈ່ອຍໆ. ຄັນຢາກປອດໄພມານັ່ງຂ້າງໂຊເຟີເດີ ລາວວ່າ. ໂອເຄທຸກຄົນ ດຽວເຮົາຊິອອກເດີນທາງພຸ້ນແຫຼະ 8-9 ໂມງພຸ້ນແຫຼະ. ທຸກຄົນ ຕອນນີ້ລົດປາກເຊເຮົາກໍມາຮອດແລ້ວເນາະ 9 ໂມງ. ນີ້ ອັດສາມນີ້ຄ່ະ ເກືອບບໍ່ມາ ລົດມາແລ້ວ. າຖາມເພິ່ນກ່ອນເນາະ. ຕິດຕຶບເຕັມບໍ່? ຈັກໂມງອອກ? ຊິອອກຈັກໂມງ? ຈັກໜ້ອຍບໍ່? ເທົ່າໃດ? ສອງຄົນ. ບໍ່ຫຼຸດບໍ່? ມັນເດິກແຫຼະ. ມັນເດິກ. ອັນນີ້ລົດມາແຕ່ປາກເຊເນາະພີ່ນ້ອງ. ໄປ ອັນ ເຄື່ອງເຈົ້າເດ? ເຄື່ອງຂ້ອຍຢູ່ພຸ້ນ. ເຄື່ອງຂ້ອຍຄືກັນ. ໄປ ຂ້ອຍໃຫ້ຂ້ອຍໄປເອົາບໍ່ຊະ? ອາດຈະຖ່າຍນີ້ຊະ. ເຄື່ອງຂ້ອຍຈະຊິເອົາມາເບິດຫວາ? ໄດ້ຢູ່. ໄປເຈ້ຂາວ ໄປເອົາເຄື່ອງ. ທຸກຄົນ ລົດມາແລ້ວເນາະຕອນນີ້. ຖ່າຍຢູ່ນີ້ເດີ. ມາ ແຖວສອງ ບໍ່ ສອງ ອັນນີ້ລົດປາກເຊເນາະ ເພາະວ່າເປັນລົດຕຽງນອນ ຄົນໜຶ່ງຖືກຢູ່ຄົນລະ 200,000. 200,000 ເນາະຈ້າ. ໃຫ້ເຈ້ຂາວມາສົ່ງ ຂອບໃຈເຈ້ຂາວເດີ. ຈ້າ. ພໍດີສາວໜ້ອຍນອນເຈ້ຂາວ ພໍດີຫ້າມື້ເນາະທຸກຄົນ. ຫ້າມື້ ສີ່ມື້. ຫ້າ ປະມານແຕ່ວັນທີ 24 ແມ່ນ ຫ້າມື້ໄດ້ເຈ້ຂາວ ຫົກມື້ແລກ. ໄດ້ຢູ່ ໄດ້ຢູ່. ນີ້ທຸກຄົນ ພໍດີລົດເຂົ້າມາພໍດີ 9 ໂມງ ປະມານຮອດປາກເຊກໍຊິປະມານທ່ຽງຄືນ ຫຼືວ່າຕີ 1 ແມ່ນ. ວ່າຕອນນີ້ກໍ 9 ໂມງກວ່າ. ແມ່ນ. ນີ້ຮ້ານເຈ້ຂາວກໍໃກ້ໆກັນເລີຍກັບຄິວລົດ. ກໍບໍ່ໄກເຕີບ ໄປໄກໆເຕີບ. ອັນນີ້ຄິວລົດກາງຄືນເຂົາຊິມາເບື້ອງນີ້ເນາະ. ແມ່ນ. ກາງເວັນເຂົາຊິຢູ່ ແມ່ນ. ເຮົາກໍຊິເດີນທາງກັບອາລິຕາໄປເຊີໄພຣສ໌ເຜິ້ງເນາະພີ່ນ້ອງ. ເຊີໄພຣສ໌ກາງຄືນເລີຍໃດນີ້. ເຈ້ຂາວບໍ່ໄດ້ໄປ ກໍແຮັບປີ້ເບີດເດເພິ່ນລ່ວງໜ້າ. ແມ່ນ. ແລ້ວກໍຂອງ ເອົາ ທຸກຄົນ ດຽວເຮົາເອົາກະເປົາກ່ອນເດີບັດນີ້. ໃສ່ລະກະເປົາ. ລັອກ ເຂົາຈະບໍ່ໄດ້ນັ້ນໃນປະຕູດອກ. ດຽວໃຫ້ເຈ້ຂາວເບິ່ງອັນນີ້ກ່ອນ. ພໍດີ 9 ໂມງເນາະ. ໄປ. ຮ້ານປິດແລ້ວ. 8 ໂມງ 9 ໂມງກໍປິດ. ເພາະວ່າສາວນ້ອຍເອົາກະເປົາລົງມາແລ້ວເນາະ. ນີ້ທຸກຄົນ ກະເປົາເຮົາ ອາລິຕານີ້ ເຈ້ຂາວ ຂອບໃຈເຈ້ຂາວເດີ ເທິງຊິມາ ເທິງໄປສົ່ງ ເທິງມາຮັບ. ເມົາເດ້ນີ້ ໃຫ້ເມົາ. ບໍ່ໄດ້ເມົາ ເມົາໂລດຈ້າ. ຂ້ອຍເມົາຈ້າ. ໄປກິນຫຍັງມາ? ເວົ້າເລີຍ. ໄປທຸກຄົນ ຖ້າຕິດຕາມເນາະວ່າເຮົາຊິເຊີໄພຣສ໌ເອື້ອຍເຜິ້ງຕອນໃດ ປະມານ 1 ໂມງພຸ້ນແຫຼະພີ່ນ້ອງ. ແລ້ວກໍອາລິຕາຊິເຂົ້າໄປຂໍຫ້ອງ ໄປຂໍຫ້ອງເອື້ອຍເຜິ້ງຊີ້ນະ ເຈ້ຂາວ. ເອີ ເລີດຢູ່ໃດ໋ ຄອນເທັນນີ້. ໄປທຸກຄົນ let's go ກ່ອນ. ຈະຂຶ້ນກ່ອນ ເອົາກະເປົາຕົວນັ້ນໃສ່ ເອົາກະເປົາຕົວນີ້ໃສ່ນີ້. ຈະຂຶ້ນກ່ອນຈ້າ. ອຸ້ຍ ມັນຢູ່ ມີສະພາຍອີກເດ້. ກະເປົາຕົວນີ້ຄືບໍ່ໃສ່ກະຕ່າ ນີ້ຕົວນີ້. ມັນຊິໄດ້ບໍ່? ງົງເດ້. ຂັບໄດ້ບໍ່ສັວ? ເຈ້ຂາວແຮງເດີ ເປັນຜູ້ຍິງຍັງຄືແຂງແກ່ງແທ້. ຂັບໄດ້ບໍ່ສັວ? ໄປອວຍລົດກ່ອນ. ເອົາຕົວນັ້ນມັນມາໃສ່ນະ. ປົງນີ້ຍັງບໍ່ເອົາຕົວນີ້ຂຶ້ນນີ້. ງ່າຍ. ເຈົ້າຫັ້ນອວຍລົດກ່ອນ. ມັນກໍໄດ້ແລ້ວບັດນີ້. ເຈ້ຂາວເພິ່ນເມົາເດີພີ່ນ້ອງ ເຈ້ຂາວເພິ່ນເມົາ. ເອົາໝົດບໍ່ຜູ້ຄັນ? ໄປທຸກຄົນ ໃຫ້ເຈ້ຂາວໄປສົ່ງ. ເກງໃຈເດ້. ເປັນຈັກໂຕ? ໂຕດຽວ. ເພິ່ນບໍ່ໄດ້ເຄີຍຂັບລົດອັນນີ້ເດ້ພີ່ນ້ອງ. ເບິ່ງເພິ່ນໄດ້ຊິລອງນີ້. ປ້າ ກະເປົາອາລິຕານະ ກະດີ ຢ່າຟ້າວເລີຍເຈ້ຂາວເດີ. ແປັບໜຶ່ງ ໂອ້ໂຫ ແປັບໜຶ່ງເດີ. ໜັກຢູ່ເດ້ນີ້. ໄປ let's go ທຸກຄົນ. ໂອ້ຍ ໜັກເດີ. ເອົາ ລົດກໍບໍ່ໄປ. ເລກ 1 ກວ່າ ເລກ 1 ໝົດແລ້ວ. ໂອ້ຍ ໂອ້ຍ ລົດມາ ລົດມາ ລົດມາ. ເລກ 1 ຈະບໍ່ໄປພີ່ນ້ອງ. ໄປ ສອງ. ຄັນລົດແບບວ່າລົດແບບເຮັດຂີ່ບໍ່ເປັນ ອັນນີ້ ແມ່ນ. ປ້າ ເຄື່ອງສາວນ້ອຍກັບອາລິຕາກໍສອງເລີຍ ກະເປົາອີກ ກະເປົາພາຍ ແລ້ວກະເປົາອາລິຕາອີກ. ໄປທຸກຄົນ ໄປເຈີກັນຢູ່ປາກເຊບັດນີ້. ເຈີກັນປາກເຊ. ດຽວຊິເອົາຂອງຂຶ້ນລົດຫຍັງກ່ອນ. ບໍ່ຮອດລົດ. ເຂົາຈະຈອດຢູ່ໃສ? ສະໜາມແດງບໍ່? ຜ່ານສະໜາມແດງບໍ່ ຫຼືຈອດຢູ່ຄິວສາຍໃຕ້? ຈອດໃຫ້ເຮົາຢູ່ສະໜາມແດງເດີ. ໜັກນີ້ ນີ້ລົດເພິ່ນກໍເລີຍຊິອອກເນາະພີ່ນ້ອງ. ຂອບໃຈເດີເຈ້ຂາວ. ໂອເຄ ເຈີກັນ ເດີນທາງປອດໄພ. ຂອບໃຈເດີ. ໂອເຄຈ້າ. ເອົາໄວ້ດີໆເດີ ກະເປົາເຮົາເດີ. ສຳຄັນເດີ ກະເປົາເດີ. ໄວ້ໃນ ສະບາຍເທິງໄດ້ບໍ່? ບາຍບາຍ. ເອົາລະບໍ່ນະ? ກະເປົາຫາຍ. ເດີຂາວ ບາຍບາຍ. ບາຍບາຍ. ມີຫຍັງລືມອັນດັບກິນແດ່ຫັ້ນ ເອົາແມ່ນ້ຳຫັ້ນ. ບໍ່ ໂຕນີ້ມີແລ້ວ. ເອົາອີກ. ແບບ ໂອເຄຊະ ໂອເຄ ບາຍບາຍ. ໂອເຄ ບາຍບາຍ. ບາຍບາຍ. ເຈີກັນ. ເຈີກັນ ເມືອງປາກເຊ. ໄປ. ຢ່າຟ້າວ ຢ່າຟ້າວ. ເປີດຄລິບ. ເດີນທາງປອດໄພເດີ ຈັກວ່າ ໄດ້ຂ່າວມາສົ່ງ. ເດີນທາງປອດໄພເດີ. ຂີ່ລົດກະຍັງປະເປັດປະປະ. ເພິ່ນບອກໃຫ້ເຄີຍຂີ່ດົນນະເດ້ ມັນມາຂັບແລ້ວມັນແບບ ຂັບລົດຈັກ ຄ່ອຍເມືອເດີ ຂອບໃຈ. ເອົາໂທລະສັບຫັ້ນຄືບໍ່ຖືເອົາ? ໂທລະສັບເດີ. ມັນຄືບໍ່ໄດ້ເລກ. ຕາຍເດ້. ເບິ່ງເລກແດ່. ເລກບໍ່ໃສ່. ເລກບໍ່ໃສ່. ໂອເຄ ບາຍບາຍ. ເດີນທາງປອດໄພເດີ ທັງຄູ່ເດີ. ໂອເຄ ໄປຂຶ້ນລົດບັດນີ້ສາວ. ໄປທຸກຄົນ ດຽວເຮົາຂຶ້ນລົດກັນເດີບັດນີ້. ແມ່ນ. ທຸກຄົນ ຕອນນີ້ເຮົາກໍຂຶ້ນມາລົດແລ້ວ ເຮົາຊິພາອາລິຕາເດີນທາງໄປເຊີໄພໄອ້ເຜິ້ງເນາະພີ່ນ້ອງ. ຄລິບນີ້ເປັນຄລິບແບບໜ້າຮັກແຮງທຸກຄົນ ແລ້ວກໍທຸລັກທຸເລມາກຄ່ະ ເພາະວ່າອາລິຕາແບບທຸ່ມຂະໜາດນະ. ທຳອິດວ່າຊິຕົກລົດໃດ ຈົນວ່າລົດເຂົາເຈົ້າມາເນາະ. ເຂົາເຈົ້າຕົວະ ເຂົາເຈົ້າວ່າເຂົາຊິ ເຂົາຊິໂທໃສ່. ແມ່ນ ເຂົາບໍ່ໄດ້ໂທໃສ່ເນາະ. ເຮົາກໍຊິ ສົງໄສເຂົາເຫັນຄົນມີແຟນວ່າຊິໄປເຊີໄພກັນ ເຂົາກໍເລີຍບໍ່ໂທ. ແມ່ນ ອາລິຕາໄປບອກວ່າຊິເມືອເຊີໄພແຟນ ແລ້ວກໍເລີຍບໍ່ໂທຫາ. ເຂົາກໍບອກ ເຂົາບອກວ່າເຂົາຊິໄປປາກເຊ ໄປຫາໄອ້ເຜິ້ງບໍ່? ແມ່ນ. ໄປເຮັດຫຍັງ? ເຂົາກໍບອກວ່າເຮົາຊິໄປເຊີໄພແຟນ ແລ້ວເພິ່ນກໍວ່າ ໂອ້ ວັນເກີດແຟນບໍ່ມື້ອື່ນ? ເຮົາກໍວ່າແມ່ນ. ສົງໄສເຂົາຮູ້ແລ້ວ ເຂົາບໍ່ຢາກໃຫ້ໄປເຊີໄພ ແມ່ນ ເຂົາກໍເລີຍບໍ່ໂທບອກ. ເຮົາກໍຊິນອນສອງຄົນເນາະ. ທີ່ຈິງຫັ້ນອ້າຍເພິ່ນໃຫ້ນອນຄົນລະບ່ອນເດ້ພີ່ນ້ອງ ແຕ່ວ່າອາລິຕາກັບສາວນ້ອຍຊິນອນນຳກັນເນາະ ເພາະວ່າຢ້ານນະ. ເຂົາກໍບໍ່ໄດ້ມີພັດລົມໃຫ້ ເຂົາຊິມີແຕ່ໝອນເນາະພີ່ນ້ອງ. ຄັ້ງແລກຂອງຂ້ອຍໄດ້ນີ້ ນອນລົດຕຽງນອນນີ້. ພໍດີຂ້ອຍມີເສື້ອໂຕໜຶ່ງກັບຜ້າໂຕໜຶ່ງ ຂ້ອຍຊິເອົາເສື້ອໃຫ້ເຈົ້າເດີ. ໂອເຄ thank you. ຈັ່ງໃດກະຝາກທຸກຄົນເປັນກຳລັງໃຈໃຫ້ອາລິຕາແດ່ເດີ ກັບສາວນ້ອຍເນາະ. ດຽວເຮົາຊິຂໍຕົວນອນກ່ອນ ພັກຜ່ອນກ່ອນເນາະ. ດຽວໄປເຈີກັນອີກເທື່ອໜຶ່ງ ວ່າຊິຮອດຈັກໂມງ. ໂອເຄ ບາຍບາຍ. ມາແຕ່ໃສອີກນະ? ຕົກງານ. ທຸກຄົນ ຕອນນີ້ກະແບັດອັນນີ້ເຂົາເບິດແລ້ວ. ເຮົາມາຮອດປາກເຊກະພໍດີ 4 ໂມງ. ເບິ່ງ ມັນກະໃຫ້ເຂົາເຈົ້າຈອດໃຫ້ຢູ່ໜ້າສະໜາມແດງເນາະພີ່ນ້ອງ ເພາະວ່າເຮົາຊິເອົາລົດໃສ່ລົດໄປເນາະ ເພາະວ່າມັນອັນນັ້ນ ມັນໜັກ ມັນໜັກກະເປົາ ຜູ້ໜຶ່ງ 20 ພັນ. ເຮີ້ຍ ກະເບິ່ງກ້ອງແຫຼະ. ຂໍນອນ. ອາລິຕາ 4 ໂມງທຸກຄົນ ພໍດີແຈ້ງເນາະ. ອັນນີ້ເວົ້າກັນວ່າປະມານ 1 ໂມງ 2 ໂມງ ແຕ່ວ່າ 4 ໂມງເຄິ່ງຈ້າ. ນີ້ 4 ໂມງເຄິ່ງພໍດີເລີຍ. ໄປທຸກຄົນ ເຂົ້າໄປຫ້ອງແລ້ວນີ້ ມານອນແລ້ວ ນອນແລ້ວ ມີເອຊີ ມີອັນນັ້ນເນາະ ມີເອຊີກັບອັນໂນນຢູ່ຫ້ອງ ເປັນໄປຕາມແຜນ. ເດ້ ເບິ່ງ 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 ຂ້ອຍຕື່ນເຕັ້ນແຮງເດ. ສະພາບຂ້ອຍເປັນຈັ່ງໃດ? ງາມ ສວຍຢູ່. ລິບຍັງຢູ່ບໍ່? ຍັງ ໄດ້ຢູ່ ໜ້າສົດເດນີ້. ນີ້ລ້ຽວຄັນນີ້ອ້າຍ ນີ້ ນີ້ລ້ຽວຂວານີ້ ນີ້ ເອີ. ວ້າ ແມ່ນິດລາວຈົນມາເປີດຮ້ານພີ່ນ້ອງ. ວ້າ ຄັ້ງແລກຂອງຂ້ອຍເລີຍນີ້. ເຂົ້ານຳລາວເດີ. ບໍ່ ແບບລາວແລ່ນລົດຊ້າເນາະ ແບບລາວບໍ່ໄດ້ຂີ່ໄວຫັ້ນນະ ເພາະວ່າທາງມັນມີແຕ່ຂຸມນະພີ່ນ້ອງ ທາງມາແຕ່ສະຫວັນ ແລ້ວກໍກາງຄືນແດ່. ຄັນເຮົາບໍ່ອອກໄປລັດເອງກໍຄືຊິບໍ່ໄດ້ມາເນາະ. ແມ່ນ ແລ້ວກໍກາງຄືນແດ່ ຊິບໍ່ໄດ້ຂຶ້ນລົດ. ເຂົາບອກເຂົາຊິໂທມາເພິ່ນວ່າ. ປ້າ ຄລິບນີ້ເປັນຄລິບແບບວ່າ ນ້ອຍນະຕົວະອັນນີ້ ຄລິບສູ້ຊີວິດເນາະເຮີ້ຍ. ຕອນນີ້ ຊິບໍ່ຕື່ນບໍ່ຂ້າງຫ້ອງ. Happy birthday to you. ອ້າວ ເຈົ້າຄືມາ Happy birthday to you. ເຈົ້າມາຕອນໃດ? Happy birthday, happy birthday. ອີເຜິ້ງ ມາຕອນໃດ? ບໍ່ບອກ ບໍ່. ປ້າ ພວກຂ້ອຍຂີ່ລົດມາແຕ່ 9 ໂມງ ຈະໂທຈະຫາເທົ່າໃດ ຫາກໍຮອດ. ຮອດ 4 ໂມງເຄິ່ງ. ຂີ່ລົດຫຍັງ? ເປົ່າກ່ອນ. ເດີ ຍິບເດີ ອະທິຖານແລ້ວເປົ່າ. ເຈົ້າຄືສັ່ນ? ຕື່ນເຕັ້ນ. ໂອ້ ນີ້ ເປັນໄປຕາມແຜນນະທຸກຄົນ. ແມ່ນ ບໍ່ ເລື່ອງຮ້າຍເຮົາ ບໍ່ ອາລິຕາຍອມຮັບ ຍອມວ່າໃຫ້ເຈົ້າຄຽດຫັ້ນນະ. ວາງແຜນ ເຂົາຈະບອກ ນີ້ຄືແຜນ. ຂອບໃຈເດີ. ເປັນໃດ ບໍ່ແມ່ນນອນໄຫ້ຊະອື່ນບໍ່ນີ້ຫາ? ຄຽດອີກໄດ໋. ຄຽດເດີ ສົ່ງຫາ ໂທຫາ ໂທຫາກໍບໍ່ຮັບ ແຊັດຫາກໍບໍ່ຕອບ. ອາລິຕາວ່າ ອີໂຕໃນເຜິ້ງເດ້. ໃໝ່ເລີຍ. ເຈົ້ານອນຢູ່ໂລດ ບໍ່ ເຈົ້ານອນຢູ່ໂລດ. ບໍ່ ເຝົ້າຖາມນີ້ນະ ອັນນີ້ກ່ອນນີ້ນະ. ຂອບໃຈເດີ ເຈົ້າຄືມາກ່ອນໝູ່ແທ້. ຂ້ອຍຄິດວ່າເຈົ້າບໍ່ໄດ້ມາແລ້ວມື້ນີ້ ເຈົ້າວ່າຊິໄປໃສເກາະ? ມື້ອື່ນຊິໄປບ້ານແມ່ນີ້ ແມ່ມະນີລາ. ແມ່ນບໍ່? ບຸນເຊໂນ. ແມ່ນບໍ່? ເຈົ້າໄປກິນເບຍຈັກໂມງມາ? ຫຼອກໃຫ້ເຈົ້າຕາຍໃຈ. ຂ້ອຍໄປ ໂອ້ຍ ພໍດີ 9 ໂມງຂຶ້ນລົດ. ໄປຍ້ອນຫຍັງຮູ້ບໍ່? ຍ້ອນວ່າເຈົ້າໂທມາ ແລ້ວຮູ້ແລ້ວເຮົາຢູ່ເຊໂນ ແລ້ວເຮົາຢ້ານເຈົ້າເອະໃຈ ແລ້ວກໍເລີຍ ເຮັດຈັ່ງໃດເດ ລອງໄປທຳທ່າກິນເບຍກ່ອນ ເພາະວ່າລົດອອກ 9 ໂມງເດ. ລົດ ບໍ່ໄດ້ກິນເບຍ ກິນຊາເມີບີ 4 ໂມງເຄິ່ງ 5-6 ຊົ່ວໂມງ. ເຫິງອີ່ຫຼີ ເຂົາຂີ່ລົດ. ຂອບໃຈເດີ. ຈຸບມົວນີ້ຕິ. ເຢີກ່ອນໝູ່ເລີຍນີ້. ມາແບບບໍ່ຮູ້ໂຕເວີຍໝໍນີ້. ຄຽດອີ່ ເລີຍ. ເປັນໃດຄວາມຮູ້ສຶກ? ຄຽດເລີຍເວີຍ ມີແຕ່ໄປແລ້ວກໍບໍ່ບອກເວີຍ. ຫຼາຍບໍ່ນີ້? ໜີແດ່. ຈົນຈ່ອຍເນາະ. ໜີແດ່ອີ່ເດ້. ໃສ່ຈ່ອຍ. ຈະໂພສຫຍັງລົງ? ບໍ່ຂຶ້ນເຈົ້າຫາ ໄປແລ້ວກໍບໍ່ບອກ. ແລ້ວຊິບອກຈະໄດ້ໃຫ້ບອກວ່າ ເຮີ້ຍ ຂ້ອຍຊິມາເຊີໄພເຈົ້າເດີ. ຊິວ່າ ສະບາຍດີ. ປ້າ ເຂົາບໍ່ຄິດວ່າຊິອັນນີ້ໄດ໋ ເວົ້າອີ່ຫຼີເດ້ນີ້. ຂ້ອຍຂີ່ລົດບໍ່ ໃຜຊິເຮັດໄດ້ຊະ? ຈະບໍ່ຈັກອາລິຕາບໍ່? ທຳອິດຂ້ອຍມາມື້ອື່ນເດີ ຂ້ອຍພາເພິ່ນມາຊື່ໆເດ້. ເພິ່ນຈັ່ງມາພ້ອມເຈົ້າ? ບໍ່ ຄວາມໝາຍວ່າເຮົາຕັ້ງໃຈຊິມາເຮັດອັນນີ້ຢູ່ແລ້ວ ແລ້ວບັດນີ້ ທຳອິດວ່າຊິ ຊວນສາວນ້ອຍມາ ທຳອິດສາວນ້ອຍຫັ້ນ ພາກັນມາຕອນເຊົ້າ ບັດນີ້ລົດມັນອອກກ່ອນ. ນີ້ເດ້ເຊີໄພ ຍັງຢາກໄດ້ຢູ່ບໍ່ໃນເຊີໄພຂະໜາດນີ້ແລ້ວ? ເອົາ ເຈົ້າກໍໄດ້ຊະ. ເຢ້ ມີຕົດ. ໄປ ຂອບໃຈເດີ ຂອບໃຈເດີທີ່ຮັກ. ສຸກສັນວັນເກີດເດີ. ໂອເຄ ຂອບໃຈຫຼາຍໆ. ຈັກປີບາດນີ້? ຄິດເຖິງ 29 ປີບໍ່ເພິ່ນ? 28. ໂອ້ ຄືໜ້ອຍແທ້. ຫຶ? ຄິດເຖິງຢູ່ບໍ່ວ່າຊິມາຢູ່ນີ້ ຊິມາມື້ນີ້?